ສອງໂຕ ບໍ່ມີ ງົມເອົາຊື່ໆ ພີ່ນ້ອງເອີຍ. ອໍ ໂທ້ ແນວປາຢູ່ນີ້ຫຍັງວະ ນ້ຳຂຸ່ນ. ເອົາໂຕໜຶ່ງເດ້. ອໍ ປະ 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 ໂອ້ ບໍ່ທັນຊິແຮ່ພີ່ນ້ອງເອີຍ. ອໍ ປະ ເບິ່ງແມ່ ນີ້ ໄວ້ ປະ ແມ່ນໂຕລະ 5 ໂລພຸ້ນນະນີ້. ອໍ ພີ່ນ້ອງ ໄດ້ 27 ໂລພຸ້ນນະ. ອັນໃຫຍ່ກວ່າ ຖອກ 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 ຖອກເບິ່ງພີ່ນ້ອງ ສາມໃຫຍ່ນະ. ໂອ້ຍ ສະບາຍດີພີ່ນ້ອງປ້ອງປາຍທຸກຄົນ ທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ. ມື້ນີ້ກະຊິພາພີ່ນ້ອງມາຫາປາຄືເກົ່າພີ່ນ້ອງເອີຍເນາະ ມາງົມປາເນາະ ງົມປາ. ບໍ່ແມ່ນຫວ່ານແຫ ແຫບໍ່ມີເຜົາພີ່ນ້ອງເອີຍ ເລີຍເອົາລາກເອົາເນາະ ແກ່ເອົາ. ເອົາ ລໍລຸ້ນກັນພີ່ນ້ອງເອີຍ ມານີ້ແຫຼະ ໝາຍເກົ່າ ໝ່ອງເກົ່າໝ່ອງເດີມເນາະພີ່ນ້ອງເອີຍ ຫາປູຫາປາຢູ່ເກົາຫຼີເນາະພີ່ນ້ອງເອີຍ. ເອົາ ມາລຸ້ນກັນວ່າຊິໄດ້ຫຼາຍປານໃດເນາະ. EP ທີ່ແລ້ວໄດ້ 20 ໂລພີ່ນ້ອງເອີຍ. ເອົາ ມາມື້ນີ້ວ່າຊິໝານປານໃດເນາະ. ມາກັບທີມງານເນາະ ເຂົາເຈົ້າລົງກ່ອນພີ່ນ້ອງເອີຍ. ທີມງານມື້ນີ້ມີຫ້າຄົນເນາະ. ເອົາ ດຽວກໍລຸ້ນກັນພີ່ນ້ອງ ໄປເລີຍ. ນີ້ປາແຖວນີ້ນະ ນີ້ ອໍ ນ້ຳຂຸ່ນເລີຍນີ້. ມາ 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 ລາກມາເລີຍ. ຖືວ່າອາກາດບໍ່ໜາວຫຼາຍປານໃດ. ເອີ ລາກມາເລີຍ. ໂອ້ ຟ້າວເຂົ້າຍັງ ໂດດມາພີ້ນະ ນີ້ປານີ້ ແຖວນີ້ນະ. ມາເອົາອີກແລ້ວ ພີ້ນານີ້. ແມ່ປາຢູ່ແຖວນີ້ ຍັງບໍ່ປາ. ນີ້ປາຢູ່ນີ້ ຍັງບໍ່ເຊື່ອນະ. ບໍ່ໃສ່ຖົງມືຫວາ? ໂອ້ ສອງໂຕ ບໍ່ມີ ງົມເອົາຊື່ໆ ພີ່ນ້ອງເອີຍ. ອໍ ໂທ້ ແນວປາຢູ່ນີ້ຫຍັງວະ ນ້ຳຂຸ່ນ. ເອົາໂຕໜຶ່ງເດ້. ອໍ ບໍ່ໃສ່ຖົງມືໜ້ອຍ ບໍ່ໃສ່ຖົງມືຈັບງ່າຍເດ້. ໂອ້ ຖົງມືຫຼຸດມາເວີຍ. ປະ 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 ໂອ້ ບໍ່ທັນຊິແຮ່ພີ່ນ້ອງເອີຍ. ໝານ ໝານ ໝານອີກແລ້ວ. ໂອ້ ລອຍຫຼາຍໜ້ອຍ. ອໍ ປາຢູ່ນີ້ ນ້ຳຂຸ່ນອອກມາ ເຫັນບໍ່ເຖົ້າແຮ່ເລີຍ ງົມເອົາເລີຍ. ໂອ້ ແນ່ນອນຫຼາຍ. ຈັບຢູ່ວ່ານ້ອຍ ປານ້ອຍ. ໂອ້ໂຫ ປາຄວາມຫຼາຍເນາະ ງົມເອົາເລີຍ. ນີ້ຖົງມືໄວ້ ໃຫ້ດູ ຊິງົມປາ. ເຈົ້າຈັບໄຜ່ກັນນະ ຈັບໄຜ່ວະ. ໂອ້ ພີ່ນ້ອງ ງົມບໍ່ຄືດອກ ຈັບເດີ. ຈົບ ງົມບໍ່ຄືເນາະ. ຈະໄປເຮັດໄຖ່ໂລດເດີ. ໝົດເປັນ 10 ໂລແລ້ວວະນີ້ເນຍ. ໂອ້ໂຫ ນ້ອຍໆ ເນຍ ຕົວໃຫຍ່ວະ. ບໍ່ໃສ່ຖົງມືນະ ຈັບງ່າຍນະ ບໍ່ໃສ່ຖົງມືຈັບຍາກເມີນ. ຈັບຢູ່ ບໍ່ຈັບແລ້ວມາອັນນີ້. ປາດັບແທ້ສູ. ເອົານ້ອຍ ເອົາເລັວ ເລັວ ເອົາເລັວ. ປາ ເບິ່ງແມ່ ນີ້ ບໍ່ທັນໃສ່ ບໍ່ທັນໃສ່ແຮ່ເລີຍ. ດີ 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 ລົງ ລົງ. ໂອ້ ໄວ້ ປາ ແມ່ນໂຕລະ 5 ໂລນະນີ້. ຍັງວ່າປາຢູ່ນີ້ ຍັງວ່ານ້ຳ ເບິ່ງນ້ຳຂຸ່ນເວີຍ. ພິລຶກ ແນ່ນອນ ແນ່ນອນຫຼາຍ. ໂອ້ ຈັບເອົາ ຈັບເອົາເລີຍປາ. ຕັກຢູ່ນອກໄປເລີຍ. ງຶດຫຼາຍ ປາບໍ່ດີ້ນບໍ່ຫຍັງເລີຍເນາະ. ເປົ້າ ຄັກຂະໜາດແບບນີ້. ໂຕກີ້ຊ້ຳກີ້ນີ້ເລີຍ. ຍັງວ່ານ້ຳຂຸ່ນ ກູລົງມາບໍ່ເຫັນນ້ຳຂຸ່ນຕົວະໆຢູ່ຫັ້ນ. ປາຫຼາຍເດ້ ປາຫຼາຍ ປາຫຼາຍຂະໜາດ. ໂອ້ ທີ່ເປັນ ບັກນ້ອຍນະ ລອຍຫຼາຍ ບໍ່ທ່າມີແຮ່ມີຫຍັງເລີຍ ງົມເອົາເລີຍນະ. ປາໂຕບັກໃຫຍ່ ແມ່ນຮອດ 5 ໂລ ເມື່ອກີ້ໂຕໜຶ່ງ. ເຊື່ອມັນຢູ່ ເຊື່ອມັນຢູ່. ອັນນີ້ຖ່າຍຄລິບລູກດຽວ ບໍ່ໄດ້ຈັບນຳເຂົາ. ປາພີ່ນ້ອງເອີຍ. ໂອ້ ໂອ້ ທາງນັ້ນກໍມີ. ບໍ່ຖ້າໃສ່ແຮ່ເລີຍ ນ້ອຍ ກູເຊື່ອມຶງຢູ່. ພວກນີ້ມັນໃສ່ແຮ່ຢູ່ພວກນີ້ນະ ມາ. ໂອ້ ປາຕົວຫຼາຍແທ້. ໂອ້ ໂທ້ໆໆ. ມີສອງຕົວແລ້ວນະ. ປາກໍຫຼາຍແທ້ວະ. ເອົາອີກແລ້ວ ບໍ່ຖ້າໃສ່ແຮ່ເລີຍ. ປາຢູ່ແຖວນີ້ເນາະ. ຄືຕອນຂ້ອຍນັ້ນມານະ ດຶງມາຕຳແຮ່. ໂອ້ ພິລຶກ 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 ປາຫຼາຍອີ່ຫຼີ. ມັນຢູ່ຜາເດ້. ໂອ້ ມັນຢູ່ຜາແຖວນີ້ເດ້. ວ່າແລ້ວປາມັນຢູ່ແຖວນີ້ ບໍ່ເຊື່ອ ເຕັມເປົາລະ ລົງບາດດຽວພີ່ນ້ອງເອີຍ ເຕັມອາຍະ. ບໍ່ແກ່ແລ້ວຫວາ? ເອົາເບື້ອງນີ້ຂຶ້ນເລີຍ ບໍ່ ພໍແລ້ວ ພໍແລ້ວບໍ່? ເອົາຫຼາຍໆແທ້. ໂອ້ ລົງບາດດຽວພໍເລີຍພີ່ນ້ອງ. ຂີ້ຄ້ານຂົ້ວວ່າຊັ້ນ ຫຼາຍໂພດ. ຂວັນມັນແນ່ ມັນກໍໜີ. ຂຶ້ນ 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 ຂຶ້ນ. ໂອ້ ຫາປາໄດ້ ມາໄດ້ 6 ນາທີເດ້ ປາກໍເຕັມເປົາ. ໂອ້ ພິລຶກແທ້ ຕຶງຂະໜາດເນາະ. ພວກເຈົ້ານີ້ຕຶງຂະໜາດເວີຍ. ເບິ່ງເອົາພີ່ນ້ອງ ລົງບໍ່ໄດ້ຕົວະເນາະ ລົງຢູ່ນີ້ເດ້. ເບິ່ງໃນຄລິບມີແຕ່ 6 ນາທີນະ ເຕັມເປົາເລີຍພີ່ນ້ອງ. ຜູ້ດຽວຫາມກໍບໍ່ລອດ ເຫັນບໍ່? ແມ່ນປາໝົດແລ້ວນະ. ໄປ ມາເບິ່ງ ມາເບິ່ງວ່າໄດ້ຈັກໂລແທ້ ຊັ່ງເບິ່ງ. ກວ່າ 20 ປາຍໂລ. ເອົາດີໆ ເອົາດີໆ ພີ່ນ້ອງ ໄດ້ 27 ໂລພຸ້ນນະ. ອັນໃຫຍ່ເທາະ ຖອກ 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 ຖອກເບິ່ງພີ່ນ້ອງ ສາມໃຫຍ່ນະ. ເບິ່ງພີ່ນ້ອງ ໄດ້ 27 ໂລ ຜົນງານມື້ນີ້ ຫາປາງ່າຍໆເນາະ. ປາ ເອົາ ໂອ້ຍ ໂຕນີ້ໃຫຍ່ຄັກ ໂຕນີ້ນະ ໂຕດຽວຢ້ານແມ່ນ 5 ໂລ ໂຕນີ້. ໂອ້ ມີສອງໂຕເນາະ ລອດໄດ້ໂຕໜຶ່ງວະ. ບໍ່ແມ່ນມັນຊິກິນຄົນໄດ້ຫວານະ ຈັບເບິ່ງດູ. ໂອ້ ພິລຶກ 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 ຈັບຂຶ້ນໜ້ອຍໆ ຈັບຂຶ້ນເຮົາສອງໂຕເລີຍ. ໂຕໃຫຍ່ນະ ມີສາມໂຕເນາະ ໃຫຍ່. ບໍ່ ອັນໃສ່ໜ້ານີ້ກໍໄດ້. ປາໂທ້ ປາໃຫຍ່ພິລຶກພີ່ນ້ອງເອີຍ ຫາປາງ່າຍດາຍແທ້ຢູ່ເກົາຫຼີນີ້ ປາຫຼາຍພິລຶກ. ໃຫ້ຫົວໄປເດີ. ປາ ຄັກບໍ່ບາດນີ້ ປາໃຫຍ່ຂະໜາດເລີຍພີ່ນ້ອງເອີຍ. ພີ່ນ້ອງ ຜົນງານມື້ນີ້ໄດ້ 20 ປາຍໂລ 27 ໂລ. ໃສ່ນີ້ນີ້ ສັ່ງເມື່ອກີ້ໂຕລະ 4 ໂລປາຍພຸ້ນນະ ສອງໂຕເນາະ. ໃຫຍ່ຂະໜາດພີ່ນ້ອງເອີຍ. ຄລິບນີ້ກໍຝາກໄວ້ພໍສ່ຳນີ້ພີ່ນ້ອງເອີຍ ຄລິບໜ້າຈະພົບກັນໃໝ່ເນາະ. ສະບາຍດີ.